ສະບາຍດີຍາມແລງເນາະ, ມື້ນີ້ກະທາງຊ່ອງກະເສດລາວເຮົາຊິພາມາສອນສຽບຍອດໝາກມ່ວງເນາະ ຫຼືວ່າບໍ່ແມ່ນ ສຽບຍອດມະເຂືອ. ມີທັງໝົດເຮົາຈະສຽບມີຫ້າຊະນິດ ຫຼືຊິມາສອນພາພໍ່ແມ່ພີ່ນ້ອງຊາວລາວເຮົາມາຮຽນເຮັດມະເຂືອແຜ່ນສີກັນໄປເລີຍ. ຂັ້ນຕອນທຳອິດທີ່ເຮົາຈະເຮັດເນາະ ແມ່ນຈະຕ້ອງກຽມຍອດມະເຂືອກ່ອນເນາະ. ທັງໝົດມີຫ້າຍອດ ມີມະເຂືອມ່ວງ, ມະເຂືອເປາະ, ມະເຂືອຂືນ ແລະກະມະເຂືອເປາະດາວເນາະ. ອັນສຳຄັນກໍຄືນີ້ເລີຍ ຍອດໝາກເລັ່ນ. ຂັ້ນຕອນທຳອິດເຮົາຊິມາເລີ່ມສຽບຍອດໝາກເລັ່ນກັນເລີຍ. ວິທີຜ່າເນາະ. ເຮົາຈະຜ່າຍອດຕົ້ນຕໍກ່ອນ. ປະມານ 2 ເຊັນ. ໃນຂັ້ນຕອນຕໍ່ໄປ ມາຜ່າຍອດ ປາດຍອດນີ້ເລີຍ. ແລ້ວກໍສຽບເຂົ້າໄປ. ນີ້ແມ່ນຍອດໝາກເລັ່ນເນາະ. ວິທີການມັດງ່າຍໆ. ແລ້ວ ຫຼັງຈາກນັ້ນກໍໃສ່ຖົງຢາງກັນຮ້ອນຫໍ່. ແລ້ວກໍມັດອີກເທື່ອໜຶ່ງ ເພື່ອປ້ອງກັນມັນຄາຍນ້ຳເນາະ ເພື່ອບໍ່ໃຫ້ຍອດມັນຫ່ຽວກ່ອນ. ຮຽບຮ້ອຍ. ຍອດຕໍ່ໄປ. ເອົາໝາກເລັ່ນຄືເກົ່າ. ໝາກເລັ່ນຊິເອົາມາສອງຍອດເນາະ ກັນໄວ້. ເພາະວ່າຍັງບໍ່ເຄີຍສຽບຍອດໝາກເລັ່ນຈັກເທື່ອ ຕັ້ງແຕ່ວ່າເຮົາເຂົ້າມາສຶກສາເບິ່ງໃນເວັບ ແລ້ວກະເຫັນວ່າໝາກເລັ່ນກໍເປັນຕະກຸນດຽວກັນກັບມະເຂືອເນາະ ກໍເລີຍມາລອງເບິ່ງ. ວິທີການປາດ. ມັນເປັນແບບນີ້ເລີຍ. ນມັດເຮົາບໍ່ຈຳເປັນຕ້ອງມັດແໜ້ນເນາະ ເພາະວ່າຍອດມັນອ່ອນ ຍອດມະເຂືອກໍອ່ອນ ຍອດໝາກແຂ້ງນີ້ນະ ຍອດໝາກເລັ່ນກໍອ່ອນ ມັດພໍມັນຢູ່ ພໍຮູ້ສຶກວ່າມັນແໜ້ນ. ເຮົາບໍ່ສາມາດເຮັດໄວໄດ້ ເພາະວ່າມັນເປັນຍອດໄມ້ທີ່ວ່າຄ່ອນຂ້າງຈະອ່ອນ. ຄັນພວກຍອດໄມ້ທີ່ວ່າແຂງ ເຮົາເຮັດໄວໄດ້. ອັນນີ້ເຮົາຕ້ອງລະວັງທີ່ສຸດແຫຼະ ເພາະວ່າມັນຍອດອ່ອນອີ່ຫຼີ. ເຫຼືອສອງຍອດ. ຍອດຕໍ່ໄປຈະສຽບຍອດມະເຂືອຮາມາເນາະ ຫຼືວ່າມະເຂືອມ່ວງ. ກ້ອງເຫັນຢູ່ບໍ່? ປິ່ນໄປເລີຍ. ຈະສຽບມະເຂືອຮາມາ ຫຼືມະເຂືອມ່ວງເນາະ. ຕັດກັນເລີຍ. ຍ້ອນມະເຂືອມັນແຂງນີ້ ເຮົາອາດຈະປາດງ່າຍກວ່າ ເຫັນບໍ່? ບໍ່ຄືຍອດໝາກເລັ່ນ ຍອດໝາກເລັ່ນເປັນຍອດຄືທີ່ວ່າອ່ອນທີ່ສຸດແຫຼະ ປາດເລີຍຍາກ. ການປາດກໍປະມານນີ້. ຮຽບຮ້ອຍ ຍອດທີສາມ. ຕໍ່ໄປ ຕໍ່ໄປແມ່ນຍອດມະເຂືອເປາະເນາະ ເຂືອເປາະສີຂາວ. ສຽບຍອດໄດ້ດີ. ປ່ຽນເນາະ ມາເລີ່ມສຽບຍອດເຂືອຄືນກ່ອນ. ການປາດ. ເລີ່ມມືດແລ້ວເນາະ ຍັງຊິເຫັນຢູ່ບໍ່? ຍັງແຈ້ງຢູ່ບໍ່? ເລີ່ມຄ່ຳແລ້ວ ເລີ່ມມືດແລ້ວ. ນີ້ກໍເລັ່ງຢ້ານບໍ່ທັນເນາະ. ທີ່ສຳຄັນ ຖົງຢາງນີ້ຂາດບໍ່ໄດ້ເລີຍ ເພາະວ່າມັນຊິເປັນຕົວຫໍ່ບໍ່ໃຫ້ມັນຄາຍນ້ຳເນາະ ປ້ອງກັນບໍ່ໃຫ້ມັນຄາຍນ້ຳອອກໄປ. ຄັນເຮົາບໍ່ຫໍ່ ບໍ່ເກີນ 2 ມື້ ຍອດມັນຈະຫ່ຽວຕາຍທັນທີ. ແຕ່ວ່າຄັນຫໍ່ນີ້ມັນຊິຢູ່ໄດ້ເປັນທິດເນາະ. ຫຼັງຈາກນັ້ນເປັນທິດ ມັນກະຊິສາມາດແຜ່ບ່ອນເຮົາປາດ ບ່ອນເຮົາຕໍ່ເນາະ ມັນກະຊິກາຍເປັນເນື້ອດຽວກັນ. ຫຼັງຈາກນັ້ນ 15 ມື້ ມັນກະຊິຕິດ ຄັນມັນຍັງຂຽວ. ຄັນວ່າມັນຫ່ຽວກ່ອນ 15 ມື້ ແມ່ນສະຫຼະສິດ ບໍ່ຕິດແລ້ວ.